ນິທານແສນມ່ວນ. ຫາງ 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 ນີ້ແມ່ນຫາງຂອງໂຕຫຍັງນໍ? ໂຕມັນໃຫຍ່ໆ ຫູກະໃຫຍ່ ແລະກໍມີງວງຍາວໆນຳ. ແລະນີ້ແມ່ນສຽງຮ້ອງຂອງມັນ. ແມ່ນແລ້ວ, ອັນນີ້ແມ່ນໂຕ ຊ້າງ. ນີ້ແມ່ນຫາງຂອງໂຕຫຍັງນໍ? ມັນມັກອາໄສຢູ່ກັບຄົນ ເປັນໝູ່ໃນຍາມເຮົາເຫງົາ, ເຝົ້າເຮືອນໃຫ້ເຮົາເວລາເຮົາບໍ່ຢູ່. ແລະນີ້ກໍແມ່ນສຽງຮ້ອງຂອງມັນ. ອັນນີ້ແມ່ນໂຕ ໝາ. ນີ້ແມ່ນຫາງຂອງໂຕຫຍັງອີກນໍ? ໂຕມັນອ້ວນໆ ມັກຫຼິ້ນຂີ້ຕົມ. ແລະນີ້ກໍແມ່ນສຽງຮ້ອງຂອງສັດໂຕນີ້. ນີ້ແມ່ນໂຕ ໝູ. ນີ້ແມ່ນຫາງຂອງໂຕຫຍັງນໍ? ໂຕຂອງມັນຈ່ອຍ, ຮູບຮ່າງຄືກັບຄົນ, ທີ່ສຳຄັນ ມັນມັກອາໄສຢູ່ເທິງຕົ້ນໄມ້. ແລະນີ້ແມ່ນສຽງຮ້ອງຂອງມັນ. ອັນນີ້ແມ່ນໂຕ ລີງ. ນີ້ແມ່ນຫາງຂອງໂຕຫຍັງນໍ? ໂຕຂອງມັນເຕ້ຍໆ, ຂາຂອງມັນສັ້ນໆ, ສົບຂອງມັນແປໆ ແລະມັນກໍຍັງມັກລອຍນ້ຳອີກ. ແລະນີ້ແມ່ນສຽງຮ້ອງຂອງມັນ. ອັນນີ້ແມ່ນໂຕ ເປັດ. ນີ້ແມ່ນຫາງຂອງໂຕຫຍັງນໍ? ຂົນຂອງມັນງາມຫຼາຍ, ມີສີສັນ, ມັນມັກຂັນເພື່ອປຸກຄົນໃນຕອນເຊົ້າ. ແລະນີ້ແມ່ນສຽງຮ້ອງຂອງສັດໂຕນີ້. ອັນນີ້ແມ່ນໂຕ ໄກ່. ນີ້ແມ່ນຫາງຂອງໂຕຫຍັງນໍ? ຂົນຂອງມັນນຸ້ມໆ, ໂຕຂອງມັນອ່ອນໆ, ມັນມັກນອນເຟືອຂາຄົນ ແລະກໍຍັງມັກໄລ່ຈັບໜູອີກ. ແລະນີ້ກໍແມ່ນສຽງຮ້ອງຂອງມັນ. ອັນນີ້ແມ່ນໂຕ ແມວ. ເປັນຈັ່ງໃດນ້ອງໆ ສຳລັບນິທານເລື່ອງ ຫາງ ຫາງ ຫາງ? ແລ້ວພວກນ້ອງຢ່າລືມໄປສັງເກດຫາງຂອງໂຕສັດຢູ່ບໍລິເວນອ້ອມເຮືອນຂອງພວກນ້ອງ ວ່າມີຫາງຂອງໂຕສັດໂຕໃດແດ່. ພົບກັບເອື້ອຍຊ້າງໄດ້ໃນຕອນໜ້າ. ສຳລັບມື້ນີ້ ສະບາຍດີ.